ຊະຕາກຳຂອງເຮົາຂຶ້ນກັບສອງກຳມືທີ່ລົງມືເຮັດ. ມີຊາຍສອງຄົນເດີນທາງໄປຫາໝໍດູ. ຊາຍຄົນທີໜຶ່ງຖືກໝໍດູທັກທາຍວ່າ ລາວຈະເປັນຄົນທີ່ຮັ່ງມີ ຈະລ່ຳຈະລວຍໃນຕໍ່ໄປພາຍພາກໜ້າ. ສ່ວນຊາຍຄົນທີສອງຖືກໝໍດູທັກທ້ວງມາວ່າ ອະນາຄົດເຈົ້າຈະລຳບາກ, ເຈົ້າຈະທຸກຈະຈົນ, ຊີວິດຂອງເຈົ້ານີ້ບໍ່ມີວັນທີ່ຈະລື່ນຈະເກີນໄດ້. ເມື່ອໄດ້ຍິນໝໍດູທັກທາຍມາແບບນັ້ນ, ທັງສອງກໍໄດ້ເດີນທາງກັບມາບ້ານ. ຊາຍຄົນທີໜຶ່ງ ຫຼັງຈາກທີ່ໄດ້ຍິນຄຳໝໍດູເວົ້າວ່າ ໃນອະນາຄົດຕໍ່ໄປພາກໜ້າ ລາວຈະກາຍເປັນເສດຖີ ເປັນຄົນຮັ່ງມີ, ລາວກໍມານອນລໍຖ້າ, ລໍຖ້າວາດສະໜາ, ລໍຖ້າໂຊກຊະຕາ ແລະ ໃຊ້ຊີວິດໄປວັນໆ. ຊາຍຄົນທີສອງ ລາວໄດ້ຍິນໝໍດູເວົ້າວ່າ ຊີວິດຕໍ່ໄປພາກໜ້າຂອງລາວຈະລຳບາກ, ຈະທຸກຈະຈົນ. ດັ່ງນັ້ນ ລາວຈຶ່ງຕໍ່ສູ້ດີ້ນຮົນຊອກຫາທຸກວິທີທາງ ເພື່ອທີ່ວ່າຈະເຮັດໃຫ້ຊີວິດຂອງລາວບໍ່ຕົກຕ່ຳ. ວັນເວລາຜ່ານໄປຫຼາຍປີ, ຊາຍຄົນທີໜຶ່ງທີ່ຖືກໝໍດູທັກທ້ວງວ່າ ອະນາຄົດຈະກາຍເປັນເສດຖີ ກັບທຸກຈົນລົງ ແລະ ກາຍເປັນຄົນທີ່ທຸກຈົນ. ສ່ວນຊາຍຄົນທີ່ຖືກໝໍດູທັກທ້ວງວ່າ ອະນາຄົດຂອງລາວຈະທຸກຍາກລຳບາກ, ຈະບໍ່ລື່ນບໍ່ເກີນ, ກັບກາຍເປັນຄົນທີ່ຮັ່ງມີ ແລະ ເປັນເສດຖີຂຶ້ນມາໄດ້. ນິທານເລື່ອງນີ້ສອນໃຫ້ເຮົາຮູ້ວ່າ ຊະຕາກຳຂອງເຮົາຂຶ້ນຢູ່ກັບເຮົາກຳນົດ. ໝາຍຄວາມວ່າ ຖ້າເຈົ້າສູ້, ເຖິງວ່າເຈົ້າຈະທຸກຍາກລຳບາກ, ເຈົ້າກໍລອດ. ຖ້າເຈົ້າບໍ່ເຮັດຫຍັງ, ຕໍ່ໃຫ້ເຈົ້າມີເງິນມີຄຳຢູ່, ຕໍ່ໄປພາຍໜ້າ ມັນກໍຈະລຳບາກໄດ້. ຊະຕາຊີວິດຂອງຄົນເຮົາ ມັນຂຶ້ນກັບເຮົາເລືອກວ່າຈະສູ້ ຫຼື ຈະຍອມ. ຖ້າເຈົ້າສູ້ ເຈົ້າກໍລອດ, ຖ້າເຈົ້າຖອດໃຈ ເຈົ້າກໍແພ້ພ່າຍໄປ. ບໍ່ວ່າຈະເຮັດຫຍັງກໍຕາມ, ຂ້ອຍເຊື່ອວ່າຖ້າຫາກເຮົາມີຄວາມພະຍາຍາມ ແລະ ອົດທົນພຽງພໍ, ຕໍ່ໃຫ້ແມ່ນຫຍັງກໍຕາມ, ມັນກໍສາມາດເປັນໄປໄດ້. ຖ້າສົມມຸດວ່າເຮົາຢາກກິນໝາກໄມ້ ແລະ ເຮົາໄປນອນໃຕ້ຕົ້ນໄມ້ແລ້ວອ້າປາກ ລໍຖ້າໃຫ້ໝາກໄມ້ມັນຫຼົ່ນມາໃສ່ປາກ, ໂອກາດນ້ອຍສຸດທີ່ເຮົາຈະໄດ້ກິນໝາກໄມ້. ປຽບເໝືອນກັບຄົນເຮົາ, ຖ້າຈະມານອນລໍຖ້າໃຫ້ໂຊກຊະຕາຊ່ວຍ, 10 ປີກໍບໍ່ລວຍ. ຊະຕາກຳຂອງເຮົາຂຶ້ນກັບສອງກຳມືທີ່ລົງມືເຮັດ. ລິຂິດຟ້າກໍບໍ່ສູ້ມານະຕົນ, ຄວາມທຸກຈົນບໍ່ແມ່ນກຳມະພັນ. ແລະ ນີ້ກໍຄືລາຍການມັນຢູ່ທີ່ໃຈ ອອກອາກາດທຸກໆວັນພຸດ ທາງເຟສບຸກ ແລະ ຢູທູບ ກາສີອິນດີ້. ແລະ ນີ້ກໍຄືສິ່ງດີໆທີ່ຂ້ອຍຢາກມອບໃຫ້, ຫວັງວ່າທ່ານຈະໄດ້ຫຍັງກັບໄປ. ສອນໄຊ ຈາກກາສີອິນດີ້. ສະບາຍດີ.